ສະບາຍດີຕອນແລງເດີທຸກຄົນ ສະບາຍດີເນາະ. ຕອນນີ້ກົບກຳລັງຈະໄປບຶງທາດຫຼວງທຸກຄົນ ກໍເລີຍເກັບພາບບັນຍາກາດໃຫ້ທຸກຄົນເບິ່ງເນາະ. ອັນນີ້ກໍແມ່ນ ອັນນີ້ເຂດ ເຂົາເອີ້ນນີ້ເຂດບຶງທາດຫຼວງເດ້ນີ້ ຈະເປັນຕຶກຈັ່ງຊີ້ເນາະ ຄືບໍ່ໄດ້ຢູ່ລາວ ຄວາມຮູ້ສຶກເນາະທຸກຄົນ. ຟີລແບບສາມຫຼ່ຽມທອງຄຳກໍປະມານນີ້ແຫຼະ ເປັນຕຶກໃຫຍ່ໆຈັ່ງຊີ້ເນາະ. ມື້ນີ້ກົບກໍມາແລ່ນເນາະທຸກຄົນ ບໍ່ຮູ້ວ່າຈຸເຜິ້ງ ບ່າວເຜິ້ງ ອາກ້ອຍ ບ່າວໜ້ອຍ ແລ້ວກະຄຳແສງຊິມາຫຼືບໍ່ເນາະ. ແຕ່ວ່າຊວນລະ ນັດລະ ນັດກັນລະ. ກໍເປັນບັນຍາກາດຍາມແລງເນາະທຸກຄົນ ຕອນນີ້ 5 ໂມງ 47 ຄົນກໍມາອອກກຳລັງກາຍຫຼາຍ ແລ້ວກໍໃຊ້ເສັ້ນທາງຕົວນີ້ທ່ຽວຫຼາຍເນາະທຸກຄົນ ເພາະວ່າທາງມັນດີແດ່ ແລ້ວກໍຈະລັດໄປບ້ານນ້ອຍຊຽງດາບໍ່ເນາະ ລະແວກນີ້ຈະລັດໄປເນາະ ແລ້ວກໍໃຊ້ເສັ້ນນີ້ຫຼາຍ ທ່ຽວຫຼາຍ. ຕຶກສູງດີໃດ໋ທຸກຄົນ ພຸ້ນນະ ຈະໄກໆເນາະ ລະແວກນີ້ ຕຶກແບບ ໜ້າຈະເປັນອາພາດເມັນໝົດເນາະ ຄິດວ່າ. ກໍເລີຍເອົາໂດຣນມາບິນໃຫ້ທຸກຄົນເບິ່ງເນາະ. ບັນຍາກາດຍາມແລງ ຕາເວັນກະໃກ້ຊິຕົກແລ້ວເດ້ນີ້ ແສງທອງ. ມື້ນີ້ກະວ່າຊິເອົາຈັກ 5 ກິໂລຊະທຸກຄົນ ວ່າຊິເອົາ 10 ກິໂລ ແຕ່ວ່າຍັງປວດຂາຢູ່ເນາະ ກົບກໍບໍ່ໄດ້ແລ່ນຫຼາຍວັນແດ່. ອາກາດດີ ຕຶກສູງອີ່ຫຼີເດ້. ອັນນີ້ຢູ່ລາວເນາະ ມັນເປັນແບບຕຶກສະໄຕແບບຢູ່ຈີນນະທຸກຄົນ ຫຼືວ່າມາເລເນາະ. ກົບໄປແລ້ວກະເຫັນຕຶກປະມານນີ້ແຫຼະ ສູງຈັ່ງຊີ້. ເຮົາກະຊອກບ່ອນຈອດລົດເນາະ ຊິວໆ. ວ່າຊິຊວນເຜິ້ງ ອາກ້ອຍ ຈຸອັນນັ້ນມາເນາະ ຈຸບ່າວໜ້ອຍ ບ່າວຄຳແສງມາສວນສະໜຸກຢູ່ເທິງນີ້ນະທຸກຄົນ ຢູ່ບຶງທາດຫຼວງນີ້ເນາະ. ຊອກບ່ອນຈອດລົດກ່ອນເຮົາ. ຄົນກໍມາແລ່ນຫຼາຍເດ້ທຸກຄົນ ເບິ່ງແມ ເບິ່ງລົດເຕັມສອງຂ້າງທາງເນາະ ລົດໃຫຍ່. ໂອ້ ລົດຈັກເຂົາເຈົ້າມາຈອດຢູ່ນີ້ແລ້ວເນາະ. ຕອນກົບມາລ່າສຸດຍັງຢູ່ເທິງພຸ້ນເນາະ ກະມາຢູ່ນີ້ລະ. ລົດຈັກຝາກ ຢູ່ລາວນີ້ຕ້ອງຝາກເດ້ທຸກຄົນ ລົດຈັກເນາະ ໜ້າຈະຄັນລະ 3000 ຫຼືວ່າ 5000 ປະມານນີ້. ກະເຫັນຄົນມາແລ່ນຫຼາຍ ຊອກບ່ອນຈອດລົດກ່ອນຊະ. ໂອ້ ອັນນີ້ເຂົາແປງຕຶກເດ້ນີ້ ຕຶກເປັນຕູບເນາະ ຟີລແບບອັນນັ້ນເລີຍ ຄືຢູ່ແຄມຂອງເນາະ ສວນເຈົ້າອະນຸວົງທຸກຄົນ. ໜ້າຈະເປັນຮ້ານອາຫານແຫຼະນີ້. ໂອ້ ຂາຍເຄື່ອງນຳ ອໍ ຂາຍເຄື່ອງທຸກຄົນ. ອັນນີ້ຕະຫຼາດກາງຄືນບຶງທາດຫຼວງ. ໂອ້ ເຂົາເຈົ້າເຮັດໃໝ່ທຸກຄົນ ເຂົາເຈົ້າເຮັດໃໝ່ ເຂົາເຈົ້າເຮັດໃໝ່. ອໍ ກົບກະຫາກະຮູ້ໄດ໋ນີ້ ໄດ້ຍິນອາກ້ອຍວ່າຢູ່ເນາະ. ນີ້ໆ ຕົວນີ້ ຕົວນີ້. ຈະຊອກບ່ອນຈອດລົດກ່ອນເນາະ ແລ່ນກ່ອນ. ໂອ້ ເຂົາເຈົ້າຫາກະເປີດຕິນີ້ທຸກຄົນ ກົບວ່ານີ້. ແຕ່ວ່າສຽງເພງລິຂະສິດເຕັມເລີຍເນາະ. ມີເຫຼົ້າປັ່ນ ມີອີ່ຫຍັງ ຂອງກິນຕ່າງໆ. ໂອ້ ມີເວທີອີກເນາະ. ໂອ້ຍ ເສຍດາຍລືມເອົາໂດຣນມາບິນໃຫ້ທຸກຄົນເບິ່ງເນາະ. ຄິດຢູ່ ເອົາໂດຣນມາບໍ່ ເອົາໂດຣນມາບໍ່. ເດ້ ອັນນ້ຳຢູ່ກາງຈະແມ່ນບຶງທາດຫຼວງທຸກຄົນ. ຈອດໃສລະບັດນີ້ ເດ້ ບຶງທາດຫຼວງເດ້. ສວນສະໜຸກຈະຢູ່ເທິງເນາະ ຜູ້ໃດຕິດຕາມກົບກໍຈະເຫັນແຫຼະ. ຈອດລົດກ່ອນຊະ. ເຮົາກໍຊິໄດ້ຈັອກກິ້ງໜ້ອຍໜຶ່ງທຸກຄົນ ຊິວໆເນາະມື້ນີ້. ສຽງເພງດັງຂະໜາດເດຢູ່ນອກນະ ເພງຕິດລິຂະສິດກະບໍ່ຢາກຖ່າຍ ເພາະວ່າເຮົາຈະບໍ່ໄດ້ເງິນເດ້ ເຮົາສ່ຳຫາເງິນໃຫ້ເຈົ້າຂອງເພງ. ແຕ່ກະເອົາເພງເຂົ້າໄດ້ຢູ່ຈັກປະມານ 5 ວິ ຫຼືວ່າ 7 ວິ ຈະສັບໆ ແລ່ນກ່ອນ ກິນເກືອແຮ່ກ່ອນເນາະ. ໂອ້ ອາກາດດີ. ວອມແລ້ວລະເນາະທຸກຄົນ ແຕ່ວ່າຊິຍ່າງວອມກ່ອນກະເປົາ ຈັກ 1 ກິໂລເນາະ ໃຫ້ເຄື່ອງມັນຟິດກ່ອນ ກົບຊິແລ່ນແບບບໍ່ພັກເລີຍ. ຢາກທຳເວລາໃຫ້ມັນດີກວ່າເກົ່າເນາະ ຕອນນັ້ນແມ່ນແລ່ນ 5 ກິໂລໄດ້ 34 ນາທີ ຫຼືວ່າ 32 ເນາະ ເຮັດໄວສຸດແມ່ນ 32. ວັນນີ້ເຮົາຊິເຮັດຕ່ຳກວ່າ 30 ນາທີທຸກຄົນ ຈັກຊິເຮັດໄດ້ຫຼືບໍ່ເນາະ ມາລຸ້ນກັນເບິ່ງທຸກຄົນ. ຖືວ່າດີເດ້ ອາກາດດີເນາະທຸກຄົນ. ສຽງລົດຫຼາຍນະ ມັນ ຂໍ້ດີມັນກໍມີ ມັນມີໄຟແດ່ຕອນແລງເນາະ ຄ່ຳ. ໄປຊິວຍ່າງເບົາໆ ຖ້າວອມຂໍ້ຕີນ. ຜ່ານໄປ 1 ກິໂລ 6 ນາທີທຸກຄົນ. ໂອ້ ທຸກຄົນ ຈົບໄປ 5 ກິໂລລະ ແລ່ນໄດ້ 33 ນາທີທຸກຄົນເອີຍ. ເຄີຍດີສຸດແມ່ນ 32 ນາທີເນາະ 5 ກິໂລ. ມື້ນີ້ 33.5 ກັບ 34. ໂອ້ໂຫ ໂຄດເມື່ອຍເລີຍ ຂາຕຶງໄໝເນາະ. ໂອ້ ເອົາເທື່ອລະຫ້າວຊະ ເພາະໄປຫຼາຍເຮົາບໍ່ໄຫວເນາະ ຮ່າງກາຍ. ເພິ່ນກໍໜ້າຈະບໍ່ມາເນາະ ຄິດວ່າຊິມາຊະ. ເມື່ອຍແລ້ວ ແລ່ນແລ້ວກໍຍ່າງຕໍ່ເນາະທຸກຄົນ ກົບຊິຍ່າງຕໍ່ປະມານ 5 ກິໂລ. ເດ ເຂົາເຈົ້າເຮັດລັອກເປັນຈັ່ງຊີ້ທຸກຄົນ ເອີ ຄັກເວີຍ. ແຕ່ວ່າໂຊນແຈນີ້ເນາະ ຄົນກໍຍັງບໍ່ມາ ຍັງບໍ່ມີອັນບູດຮ້ານຄົນເຂົ້າເທື່ອ. ອັນນັ້ນກໍມີ ໜ້າຈະເປັນຫ້ອງນ້ຳອັນນີ້. ເອີ ອັນນີ້ຈະເປັນບຶງທາດຫຼວງເລີຍເດ້ທຸກຄົນ. ນີ້ເນາະ ນີ້ເນາະ ກໍຈະເວົ້າດັງໆແດ່ເນາະ ໜ້າຈະປິດສຽງລົບກວນ ເພາະວ່າເພງຢູ່ພຸ້ນມັນດັງແຮງນະ ເພງລິຂະສິດ. ແຕ່ອັນນີ້ຈະເປັນອັນບຶງທາດຫຼວງ ກໍຈະຫຼຽວໄປພຸ້ນ ເຫັນອັນໄກໆພຸ້ນເນາະ ສີເຫຼືອງພຸ້ນນະທຸກຄົນ. ອັນນັ້ນແມ່ນຕຶກເນາະ ຕຶກບຶງທາດຫຼວງ. ດຽວພາຍ່າງເບິ່ງໜ້ອຍໜຶ່ງກ່ອນ. ເອີ ມັນເປັນລັອກຈັ່ງຊີ້ເນາະ ໜ້າຈະໄດ້ປິດສຽງລົບກວນແດ່ລະທຸກຄົນ ສຽງເພງມັນໜ້າຈະດັງເນາະ. ອັນນີ້ກົບກະຈັບກ້ອງ ແລ້ວກະເອົາປາກມາເວົ້າໃກ້ໆເລີຍ. ມີບໍ່ຫຼາຍບູດເນາະ ມັນກະມີຂາຍເຄື່ອງໜ້ອຍໜຶ່ງຢູ່ແຈນີ້. ໜ້າຈະບໍ່ໄດ້ພາກເນາະທຸກຄົນ ອາດຈະເວົ້າແລ້ວກະປິດສຽງລົບກວນ ປິດສຽງລົບກວນໃສ່. ອໍ ມີຂາຍເສື້ອຜ້າ ຂາຍພວກຖົງຕີນ ພວກອັນເຄື່ອງອີ່ຫຍັງ. ໂອ້ ເດ ມີເສື້ອຜ້າ ເສື້ອຜ້າ ເສື້ອຜ້າ ມັນຍັງມິດໆຢູ່ເນາະຊ່ວງນີ້. ເສື້ອຜ້າ ຖົງຕີນເນາະອັນນີ້. ໂອ້ ເຂົາກະເຮັດຈັ່ງຊີ້ ເອີ ກະຄັກເດ້ເນາະ ຄວນເຮັດແຕ່ດົນເດ້. ດຽວຈະມີຢູ່ນີ້ທຸກຄົນ ຕະຫຼາດກາງຄືນບຶງທາດຫຼວງເນາະ ພາສາລາວ ແລ້ວກະທາດຫຼວງເລກມາເກັດ ບາຍ ບໍລິຫານການຕະຫຼາດນີ້. ເອີ ກະຟີລດຽວແຄມຂອງເນາະ. ກົບໜ້າຈະປິດສຽງລົບກວນ ແລະ ສຽງເພງໜ້າຈະເຂົ້າທຸກຄົນ. ເດ ຊ່ວງນີ້ຕຸດຈີນເດ. ອັນນີ້ມີແຕ້ມຮູບ ໂປເຕໂຕ້ ມັນຝຣັ່ງ ມີໄສ້ກອກ ໄສ້ກອກ ໄສ້ກອກ ມີນ້ຳປັ່ນ ນ້ຳປັ່ນກໍແກ້ເມື່ອຍເນາະ ຈັກຈອກເທົ່າໃດ. ເຮົາປັ່ນໝາກໂມໃຫ້ເຮົານີ້. ປັ່ນໝາກໂມເນາະ. ໂດຍ ຊອງເທົ່າໃດ? 35 ໃສ່ອັນນັ້ນບໍ່? ປົກກະຕິບໍ່? ໂດຍ ປົກກະຕິ 35 ທຸກຄົນ. ມັນກະສ່ຳ ສີ່ຫໍ່ຫັ້ນ 30 ນີ້ 35 50 ບາດທຸກຄົນ 1.6 ດອນ. ໂອ້ໂຫ ໂຄດໃຫຍ່ເລີຍ ໝາກໂມ. ແລ້ວວ່າຊິຍ່າງຕໍ່ 5 ກິໂລ ໜ້າຈະບໍ່ຮອດແລ້ວທຸກຄົນ. ແລ້ວພາຍ່າງເລາະກັນເນາະ. ໄປຍ່າງ ຫຼາຍເລີຍ. ແຊບຫວາ? ຂົມດີເລີຍ. ແມ່ນຫຍັງ? ໜັງງົວ. ເອື້ອຍ ອັນນີ້ໜັງງົວຫຼືໜັງຄວາຍ? ອໍ ໜັງຄວາຍ. ອັນນີ້ຍຳບໍ່ນີ້? ຕົວນັ້ນຈະເປັນຍຳໜັງ ຕົວນີ້ຈະເປັນໜັງທອດ ອັນນີ້ຈະເປັນລູກຊີ້ນຄວາຍ ແລ້ວກະມີໜັງໝາລ່າພ້ອມ. ອໍ ໜັງທອດ ໂອ້ ເປັນຕາແຊບ. ກ່ອງເທົ່າໃດນີ້? 129,000. 129,000. ລາຄາດຽວເບິດຮ້ານ. ແຈ່ວຊີ ອັນເປັນ ອັນນີ້ຄືກັນປະ? ໂດຍ ແມ່ນ ເປັນຫົງຄືກັນ ມີແຈ່ວຊີຟູດທຸກອອເດີເລີຍ. ດຽວຍ່າງເລາະກ່ອນ. ມີໜັງຄວາຍທອດ ໂຕທີ່ວ່າທອດກິນແຊບໆນະ. ມີຫຼາຍເລີຍ. ອັນນີ້ເປັນສະຫຼັດ. ນ້ຳໝາກກ້ຽງສົດ. ມັນຈະອອກ 25 ພັນ ຄັ້ນກັນສົດໆ. ໂອ້ ມີຟຸກຊອງອີກເນາະ. ຄັກເລີຍທຸກຄົນ ຄົນຫຼາຍດີເນາະ. ເພິ່ນຍ່າງເລາະ ຄັກໆໆ ເຮັດຈັ່ງຊີ້ຄັກເນາະ ມີດົນຕີສົດເດ້. ຄົນກໍມານັ່ງຫຼາຍເນາະ ຫຼຽວໄປກໍຈະເຫັນຕຶກທຸກຄົນເດ້. ມີຟຸກຊອງອີກ ໂອ້ ຄັກເລີຍ ຄັກໆໆໆ ຂອງກິນກໍຫຼາຍຢ່າງເນາະ. ທຸກຄົນ ບັດນີ້ກົບກໍກັບຂຶ້ນມາລົດແລ້ວເນາະ. ກໍຖືວ່າຄັກດີເດ້ເນາະ ຕະຫຼາດໃໝ່ເນາະທຸກຄົນ. ກໍຂອງກິນຫຼາຍຢ່າງເລີຍເນາະ ມີຫຼາຍ ແຕ່ເຮົາກໍຖ່າຍມາເທົ່າທີ່ຖ່າຍໄດ້ແຫຼະ. ອັນນີ້ກໍເປັນກາງຄືນເນາະ ລະຫວ່າງທາງກັບ ກໍເອົາໂທລະສັບຖ່າຍໃຫ້ທຸກຄົນເບິ່ງວ່າຈຶ່ງເຫັນດີ ງາມເດ້ ເຂົາເປີດໄຟເນາະ ແຕ່ວ່າຕຶກທາງໜ້າກົບນີ້ບໍ່ເປີດເດ້. ຄັນເປີດນີ້ກໍຄັກແທ້. ຟີລຄືຢູ່ຕ່າງປະເທດເດ້ ແມ່ນບໍ່? ເຮົາໄປສິງກະໂປບໍ ຫຼືວ່າໄປມາເລ ອິນໂດບໍ ທີ່ວ່າຕຶກຈີນເຂົາສ້າງຫັ້ນນະ ກໍຟີລນີ້ແຫຼະ ເປັນຈັ່ງຊີ້. ກາງຄືນກໍຈະງາມເນາະ. ນີ້ ອັນນີ້ກໍຖ່າຍໃຫ້ທຸກຄົນເບິ່ງແຫຼະ ກໍເຊື່ອວ່າຫຼາຍຄົນຍັງບໍ່ໄດ້ມາປະເທດລາວເນາະ ເຮົາກໍຖ່າຍໃຫ້ທຸກຄົນເບິ່ງ. ກາງຄືນງາມເດີ້ ງາມດີ ງາມດີ. ລອງລ້ຽວຂວາໄປໄດ້ບໍ່ວະ? ບໍ່ໄດ້ຕິບໍ? ບໍ່ໄດ້ເຮົາກໍບໍ່ໄປເນາະ. ນີ້ຄືທຸກຄົນ ມັນຈະມີຮ້ານເບຍຢູ່ເທິງພຸ້ນເນາະ ສ່ວນຫຼາຍຄົນກໍຈະໄປກິນເບຍຢູ່ເທິງ ຫຼາຍເລີຍ. ທາງໜ້າກໍຈະເປັນອາພາດເມັນທຸກຄົນ ລະແວກນີ້ ອາພາດເມັນ. ອັນນີ້ກໍຈະມີໝ່ອງສະລອຍນ້ຳເນາະ ຕອນນັ້ນກົບກໍຂຶ້ນໄປລອຍຢູ່ເທິງນີ້ແຫຼະ ທີ່ແດງໆນີ້ແຫຼະ. ຜູ້ໃດຊິມາຊື້ໂຄງການກໍມາຊື້ຢູ່ນີ້ນະ ມາຊື້ອັນອາພາດເມັນເນາະ ຕ່າງຊາດຊື້ໄດ້ເດ້ທຸກຄົນ ຢູ່ໃນນີ້ແຫຼະ ນີ້. ຕຶກຝັ່ງຊ້າຍມືນີ້ກໍຈະເປັນກາທຸງລາວກັບທຸງຜັກທຸກຄົນ ທຸງຜັກເນາະ. ກໍຈະມີປະຕູໂຂງກ່ອນເຂົ້າເນາະ ອັນນີ້ເຂົ້າ ຂົາເອີ້ນອີ່ຫຍັງວ່າ ຊື່ເຕັມມັນເຂດເສດຖະກິດພິເສດບໍ ປະມານນີ້ທຸກຄົນ ກົບກໍບໍ່ຈື່ນະເດ້. ບຶງທາດຫຼວງເນາະ ມີຮ້ານເບຍຢູ່ແຈນີ້ ແລ້ວກະຝັ່ງຂວາມືນີ້ເນາະ ຈະເປັນເດີ່ນເຕະບານ ຟຸດຊໍ ຟຸດຊໍ. ກາງຄືນຫຼຽວໄປນະ ງາມ ຟີລແບບບໍ່ແມ່ນຢູ່ລາວເລີຍ. ເດ້ ປ້າຍມັນຢູ່ນີ້ເດ້ ເສດຖະກິດພິເສດບຶງທາດຫຼວງທຸກຄົນ. ກໍຈະມີຊື່ລາວ ຈີນ ແລ້ວກະອັງກິດເນາະ ທາດຫຼວງ Lake Special Economic Zone. ຕອນນີ້ກະ 7 ໂມງ 49 ທຸກຄົນ ຕອນແລງແລ້ວເນາະ. ເອົ້າ ຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ມາແລ່ນເນາະ ອອກກຳລັງກາຍບຶງທາດຫຼວງ ແລ້ວກະເລາະຕະຫຼາດກາງຄືນທາດຫຼວງ ໄນມາເກັດ ກະຖືວ່າຂອງກິນຫຼາຍທຸກຄົນ ກະດີເນາະ. ແລ່ນມາແລ້ວ ແລ້ວເຮົາກະບໍ່ຖ້າໄປສີຫອມເດ້ ມັນໄກ ເຮົາກໍເລາະກິນຢູ່ຫັ້ນຕໍ່ເລີຍ. ແລະ ແຕ່ກ່ອນນີ້ຈະມີຮ້ານອາຫານເນາະ ຂາຍເຄື່ອງທີ່ວ່າໂຊນຢູ່ແຄມທາງເນາະ ເຂົາເຈົ້າມູຟໄປຫັ້ນເບິດເດ້ ໄປຂາຍເຄື່ອງຢູ່ລຸ່ມພຸ້ນເບິດເນາະ ກໍດີ. ແລະ ໂຕສອງຂ້າງທາງຟຸດບາດກະຈອດລົດ ຄັກໆໆໆ ທຸກຄົນ. ເອົາ ເຈີກັນຄລິບໜ້າທຸກຄົນ ບາຍບາຍ ບາຍບາຍ.